ໃນຕອນເຊົ້າຂອງວັນທີ 14 ມີນາ 2025 ນີ້ ຢູ່ທີ່ຫໍສະໝຸດ ແລະ ວາງສະແດງມູນເຊື້ອ ຄະນະພັກຮາກຖານພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ຈັດກິດຈະກຳປະກວດນັກຮ້ອງສຽງດີ ເພື່ອສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຂັ້ນໜ່ວຍພັກຮາກຖານ ແລະ ຄະນະພັກຮາກຖານຂຶ້ນ. ເປັນກຽດເຂົ້າຮ່ວມກ່າວເປີດງານຂອງທ່ານ ສົນທອງ ວິບູນກວາງ ເລຂາຄະນະພັກຮາກຖານ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ມີຄະນະພັກ, ຄະນະພະແນກ, ພະນັກງານຫຼັກແຫຼ່ງນຳພາຄຸ້ມຄອງ ແລະ ພະນັກງານວິຊາການທົ່ວພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງເຂົ້າຮ່ວມເປັນຂະບວນການຟົດຟື້ນ. ການສ້າງຂະບວນການແມ່ນມີກິດຈະກຳແຂ່ງຂັນນັກຮ້ອງສຽງດີ ແລະ ກິລາດຶງເຊືອກ. ກິດຈະກຳປະກວດນັກຮ້ອງສຽງດີໃນຄັ້ງນີ້ລວມມີສອງປະເພດຄື ປະເພດຮ້ອງເພງດ່ຽວ ຍິງຊາຍ ແລະ ເພງຄູ່ປະສົມຍິງຊາຍ. ໃນນັ້ນມີນັກຮ້ອງຈາກຫ້າໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ສົ່ງເຂົ້າແຂ່ງຂັນຄື ໜ່ວຍພັກສະຖານີວິທະຍຸໂທລະພາບ ແລະ ເວັບໄຊ, ໜ່ວຍພັກບໍລິຫານຈັດຕັ້ງກວດກາ, ໜ່ວຍພັກທ່ອງທ່ຽວ, ໜ່ວຍພັກວັດທະນະທຳ ແລະ ໜ່ວຍພັກຖະແຫຼງຂ່າວ. ນັກຮ້ອງທີ່ເຂົ້າຮ່ວມແຂ່ງຂັນໄດ້ໂຊນ້ຳສຽງ, ລີລາ, ອາລົມ ເຊິ່ງສະແດງອອກຕາມເນື້ອຂອງບົດເພງ. ສຳລັບບົດເພງທີ່ຮ້ອງໃນການປະກວດແມ່ນບົດເພງທີ່ສະແດງເຖິງຄວາມເກັ່ງກ້າປີຊາສາມາດ, ການນຳພາຊີ້ນຳມູນເຊື້ອຂອງພັກ, ຄວາມສວຍສົດງົດງາມທາງທຳມະຊາດທີ່ຕິດພັນກັບການທ່ອງທ່ຽວ. ນອກຈາກນັກຮ້ອງທີ່ເຂົ້າປະກວດແຂ່ງຂັນແລ້ວ, ຍັງໄດ້ຮັບຊົມການຮ້ອງປະກອບສ່ວນຈາກຄະນະພັກ, ຄະນະພະແນກ ແລະ ອີກຫຼາຍທ່ານ. ບັນຍາກາດຂອງການແຂ່ງຂັນເຫັນວ່າເຕັມໄປດ້ວຍຄວາມເບີກບານມ່ວນຊື່ນ. ພາຍຫຼັງນັກຮ້ອງຮ້ອງເພງຈົບລົງ, ກອງເຊຍຂອງຕົນກໍໄດ້ຫຼັ່ງໄຫຼມອບພວງມາໄລດອກໄມ້ ເພື່ອສ້າງແຮງບັນດານໃຈໃຫ້ແກ່ຜູ້ທີ່ເຂົ້າປະກວດ. ຜົນການແຂ່ງຂັນຈົບລົງອັນດັບທີ 1 ປະເພດຮ້ອງເພງດ່ຽວ ແມ່ນໜ່ວຍພັກວັດທະນະທຳ, ທີ 2 ໜ່ວຍພັກບໍລິຫານຈັດຕັ້ງ ແລະ ອັນດັບທີ 3 ໜ່ວຍພັກທ່ອງທ່ຽວ. ສຳລັບປະເພດຮ້ອງເພງຄູ່ ອັນດັບທີ 1 ໜ່ວຍພັກວັດທະນະທຳ, ອັນດັບທີ 2 ໜ່ວຍພັກທ່ອງທ່ຽວ, ອັນດັບທີ 3 ໜ່ວຍພັກສະຖານີວິທະຍຸໂທລະພາບ ແລະ ເວັບໄຊ. ໃນຕອນບ່າຍຂອງວັນດຽວກັນ ຍັງໄດ້ຈັດກິດຈະກຳແຂ່ງຂັນກິລາດຶງເຊືອກ ທີມປະສົມຍິງຊາຍ ມີຫ້າທີມຈາກຫ້າໜ່ວຍພັກ ໂດຍຈັດແຂ່ງພົບກັນໝົດ ແລ້ວເລືອກເອົາອັນດັບທີ 1 ແລະ ທີ 2 ມາຊິງຊະນະເລີດ. ຜົນການແຂ່ງຂັນກິລາດຶງເຊືອກ ອັນດັບທີ 1 ໜ່ວຍພັກສະຖານີວິທະຍຸໂທລະພາບ ແລະ ເວັບໄຊ ຊະນະລວດ ໂດຍບໍ່ເສຍຈັກຮອບ ຄອງຊະນະເລີດ. ອັນດັບທີ 2 ໜ່ວຍພັກບໍລິຫານຈັດຕັ້ງ ແລະ ກວດກາ. ອັນດັບທີ 3 ໜ່ວຍພັກທ່ອງທ່ຽວ. ສ່ວນໜ່ວຍພັກຖະແຫຼງຂ່າວ ແລະ ໜ່ວຍພັກວັດທະນະທຳ ໄດ້ຮັບລາງວັນຊົມເຊີຍ. ທ່ານ ໄຊຄຳ ປັນຍານຸວົງ ຮອງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ຕາງໜ້າໃຫ້ຄະນະພັກຮາກຖານ ໄດ້ຮູ້ຕື່ມອີກວ່າ ກິດຈະກຳໃນຄັ້ງນີ້ແມ່ນຕິດພັນກັບວຽກງານວິຊາສະເພາະ ເປັນການກະຕຸກຊຸກຍູ້ພັດທະນາດ້ານວັດທະນະທຳ. ເຊິ່ງຈຸດປະສົງໃນການຕ້ອນຮັບສາຍພັນປະຫວັດສາດ ໂດຍສະເພາະແມ່ນຕ້ອນຮັບກິດຈະກຳຂອງໜ່ວຍພັກຂອງພວກເຮົາ ໂດຍສະເພາະແມ່ນຫ້າໜ່ວຍພັກທີ່ຂຶ້ນກັບພະແນກຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວແຂວງ ແລະ ກະຄະນະພັກຮາກຖານ ເຊິ່ງວ່າພວກເຮົາມີກິດຈະກຳການແຂ່ງຂັນຮ້ອງເພງເນາະ ແລະ ກະກິດຈະກຳດຶງເຊືອກ ເຊິ່ງເປັນກິດຈະກຳໜຶ່ງເພື່ອສ້າງຄວາມສາມັກຄີຮັດແໜ້ນລະຫວ່າງສະມາຊິກພະນັກງານພາຍໃນພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຂອງພວກເຮົາ ໂດຍສະເພາະແມ່ນພະແນກຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວຂອງພວກເຮົາ ກໍເປັນພະແນກໜຶ່ງທີ່ໃນການຄຸ້ມຄອງວຽກງານດັ່ງກ່າວ ຈຶ່ງເຫັນຄວນສົ່ງເສີມວຽກງານດັ່ງກ່າວໃຫ້ມີຄວາມຍືນຍົງ ໂດຍສະເພາະແມ່ນການຈັດກິດຈະກຳດັ່ງກ່າວຈະເປັນໜໍ່ແໜງເຮັດໃຫ້ພວກເຮົາຫັ້ນພັດທະນາໄປ ວຽກພວກເຮົາຫັ້ນກ້າວຂຶ້ນໄປເລື້ອຍໆ ໂດຍສະເພາະແມ່ນສືບສານໄປຫາບັນດາພະແນກການທີ່ກ່ຽວຂ້ອງ ໂດຍສະເພາະແມ່ນກົມກອງວັດທະນະທຳທີ່ພວກເຮົາມີຈຸດປະສົງທີ່ຈະພັດທະນາໃນຕໍ່ໜ້າ.